ລ້ວແລ້ວນະທຸກຄົນ ກຳລັງຈະເລີ່ມພິທີກິນ ມາເດີ ບາດນີ້ເດີ. ແຈ່ວຫວຽດນະທຸກຄົນນະ ເລາະຫາເບິ່ງກ່ອນ ຍັງບໍ່ຮູ້ວ່າຊິຊື້ຫຍັງ. ຮອດໂຕເມືອງແລ້ວ ຮອດໂຕເມືອງສະຫວັນແລ້ວນະທຸກຄົນ ຕະຫຼາດຫຼັກ 8 ໄປເບິ່ງຂອງກົບຂອງກິນກ່ອນ ເພາະວ່າຂ້ອຍມາແລ້ວກະໄປຫາຊື້ຂອງກິນກ່ອນທຸກຄົນເອີຍ ຍັງບໍ່ມີຂອງກິນຫຍັງເທື່ອຢູ່. ກຳລັງຈະຍ່າງໄປນະ ຍ່າງໄປຊື້ຂອງກິນພຸ້ນແຫຼະ ຢູ່ໃນຕະຫຼາດພຸ້ນ. ນີ້ຕະຫຼາດຫຼັກ 8 ເດີທຸກຄົນເດີ ຕະຫຼາດຫຼັກ 8 ນີ້ ຫຼາຍຄົນກໍຊິໄດ້ຍ່າງນະ ເພາະວ່າເຂົາເຈົ້າມາຝຶກອົບຮົມຄືກັນ. ໂອ້ຍ ມາຮອດຕະຫຼາດ ຍັງບໍ່ຮູ້ວ່າຊິຊື້ຫຍັງນະ ເຂົ້າໄປເລາະເບິ່ງກ່ອນ. ເຂົາເຈົ້າຂາຍເສື້ອຜ້າ ລົດກະແລ່ນວຸ່ນວັນວຸ່ນວັນ. ເຂົ້າມາຮອດໂຕເມືອງໃຫຍ່ແລ້ວ ບໍ່ຄືບ້ານນອກເຮົາ ສະບາຍຢູ່ບ້ານນອກເຮົາ ເບິ່ງສຽງນົກສຽງກາຮ້ອງ ເຂົ້າມາພີ້ແລ້ວມີແຕ່ສຽງ. ອີກມື້ນີ້ກໍຍັງຢູ່ໂຕເມືອງອີກຄືເກົ່ານະທຸກຄົນນະ. ຕອນນີ້ກໍຊິໄດ້ເລາະຕະຫຼາດອີກຄືເກົ່າ ເພາະວ່າທຸກມື້ຕ້ອງໄດ້ຫາກິນ ລົງໄປຊື້ຂອງກິນເດ້ ໄປຊື້ຂອງກິນຂຶ້ນມາເຮັດກິນຢູ່ໃນຫໍພັກ ເພາະວ່າມື້ນີ້ຊິໄດ້ຊື້ກຸ້ງເດີທຸກຄົນເດີ. ໄດ້ຊື້ກຸ້ງແລ້ວກະຊິຂຶ້ນມາເຮັດແຈ່ວກິນນະ ຊິວ່າຊິເຮັດໃສ່ແຈ່ວຊີຟູດ ເພາະວ່າດົນແລ້ວບໍ່ໄດ້ກິນທຸກຄົນເດີ. ຕອນນີ້ກໍຂ້ອຍກໍຍັງຢູ່ໃນເສັ້ນທາງໃຫຍ່ທ່າມຸງ ລົດກໍຫຼາຍໆທຸກຄົນ. ຢູ່ໃນເມືອງກັບບ້ານນອກກໍຊິຕ່າງໆກັນແດ່ ເພາະວ່າເຂົ້າມາໃນເມືອງກໍເຫັນຕັ້ງແຕ່ລົດ ເຫັນ ບໍ່ຄືບ້ານນອກເຮົາໄດ້ຍິນແຕ່ສຽງນົກສຽງກາຮ້ອງທຸກຄົນ. ຢູ່ໃນເມືອງມັນກໍຊິແປກແດ່. ຕົ້ນໄມ້ໃບຫຍ້າກໍຄືຊິມີແນວໃດທຸກຄົນເດີ ເພາະວ່າຕອນນີ້ຂ້ອຍກໍຢືນຢູ່ບ່ອນໃນ ບ່ອນຕູ້ ATM ນະ. ຊ່ວງໄລຍະນີ້ເປັນໄລຍະເຂົາເຈົ້າເລີກວຽກ ເລີກແຕ່ການ ເລີກແຕ່ການ ເລີກແຕ່ວຽກທຸກຄົນ ລົດກໍຊິຫຼາຍໆແດ່. ຕອນແລງຊ່ຳນີ້ນະ ພໍດີສັບສົນກັນກັບໄປກັບມານະ ກ່ຽວກັບການເຮັດວຽກຂອງພະນັກງານ ຄູອາຈານ ຫຼືວ່າພະນັກງານທົ່ວໄປແຫຼະ ຢູ່ສະຫວັນເນາະ ຢູ່ໂຕເມືອງໃຫຍ່ ກໍຊິໄດ້ແບບນີ້ແຫຼະທຸກຄົນເອີຍ. ອັນເສັ້ນທາງໂຕທາງນີ້ນະ ຂ້ອຍຈຶ່ງໃສ່ຢູ່ນີ້ແມ່ນຊິໄດ້ລົງແຄມຂອງນະທຸກຄົນ ລົງແຄມຂອງ ຫຼືວ່າຄວາມໄປໄທມຸກດາຫານ ຈະໄປທາງນີ້ ເສັ້ນທາງໂຕນີ້. ຍັບຂຶ້ນມາທາງນີ້ຊິເມືອເຊໂປນນະທຸກຄົນ ເຊໂປນ ເມືອງພີນ ວິລະ ຊິຂຶ້ນມາທາງນີ້ແຫຼະ ກໍເສັ້ນທາງໂຕດຽວນີ້ແຫຼະທຸກຄົນເອີຍ ເສັ້ນທາງໂຕເກົ່ານີ້ແຫຼະ ໂຕເມືອງສະຫວັນນະທຸກຄົນ. ຕອນນີ້ກໍທ່າດຽວອະ ຖ້າໝູ່ຂ້ອຍ ໝູ່ຂ້ອຍເພິ່ນກຳລັງກົດເງິນ ເພາະວ່າຕູ້ຢູ່ບ່ອນນີ້ກໍຫຼາຍໆ. ສອງແມ່ລູກເຂົາເຈົ້າກຳລັງກົດເງິນ ອັນນັ້ນຄືຊິແມ່ນຜູ້ສາວອັນໂຮງງານ ເຂົາເຈົ້າກໍຍາດກັນກົດເງິນນະ. ຕອນນີ້ໝູ່ຂ້ອຍກັບລູກໄດ້ແລ້ວ. ສອງແມ່ລູກເຂົາເຈົ້າກຳລັງກົດເງິນ ຂ້ອຍກໍຢືນຖ້າ ກຳລັງຈະໄປຕະຫຼາດ ກົດເງິນໄດ້ແລ້ວກໍໄປຕະຫຼາດ ໄປຊື້ຂອງກິນ. ໄວໆເດີ ໄວໆເດີ. ເອົາຫຼາຍແທ້ບໍ່ ບັກຫຳນ້ອຍ? ເອົາຈັກພັນ? ຮະ? ແສນໜຶ່ງບໍ? ເອົາແສນໜຶ່ງ. ໂອ້ ແສນໜຶ່ງ ໂອ້ ໄດ້ສອງໃບເນາະ. ໄປ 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 ໄປຈ່າຍຢູ່ຕະຫຼາດ. ບາດນີ້ກໍໄປຕະຫຼາດຕໍ່ນະທຸກຄົນນະ ເພາະວ່າອັນຊິໄດ້ເຂົ້າຕະຫຼາດ. ສອງແມ່ລູກເພິ່ນກໍໄດ້ເງິນແລ້ວ ກໍໄດ້ເຂົ້າຕະຫຼາດຊື້ຂອງກິນຄືກັນກັບຂ້ອຍ. ເລີກ ກຈາກໂຮງຮຽນໄປຫາຊື້ຂອງກິນ ເຂົາເຈົ້າຂາຍຂອງກິນ ອັນນີ້ຂາຍໃສ່ລໍ້ເດ້. ຈັກຊິມີຫຍັງແດ່ເນາະທຸກຄົນ ໄປເບິ່ງໄປລໍລຸ້ນນຳກັນວ່າຊິມີຫຍັງກິນແດ່ມື້ນີ້ນະ. ໄປໆ ໄປນຳກັນເດີທຸກຄົນເດີ. ຂາຍໝາກໄມ້ ໝາກມ່ວງຍັງມີຢູ່ເດີທຸກຄົນເດີ ໝາກມ່ວງອີ່ຫຍັງກໍມີໄດ້ໝົດ. ນັກຮຽນ ສາວນັກຮຽນເພິ່ນຊື້ ແຕ່ສາວນັກຮຽນໄດ໋ ເພາະວ່າເຂົາເຈົ້າເລີກຈາກວຽກແລ້ວກໍມາຊື້ ເລີກຈາກໂຮງຮຽນແລ້ວກໍມາຊື້ຂອງກົບຂອງກິນກັນເດ້. ກໍຈະເປັນເສັ້ນທາງໃຫຍ່ ຍ່າງອີກ ຢາກປັ່ນເຂົ້າຢູ່ໃນເມືອງກໍໄດ້ ຊິໄປປັ່ນຢູ່ໃສອີກບາດນີ້ ປັ່ນຢູ່ນາພຸ້ນແຫຼະ. ໄດ້ນາຢູ່ບໍ່ແຖວໃນເມືອງນີ້ບໍ່? ຫຳນ້ອຍຈະໄດ້ຫຍັງ ຫຳນ້ອຍນະ ໄດ້ລົດບໍ່? ຮະ? ຈະໄດ້ເສື້ອ ໂອ້ ຍັງຄະແນໄດ້ ຮູ້ຈັກແນ່ຢາກໄດ້. ຄັນຄືດາວພະສຸກເສື້ອສະໝອຍແລ້ວ ຂ້ອຍຈະໄດ້ແຕ່ລົດເດີ ຂ້ອຍບໍ່ຢາກຫຼິ້ນຫຍັງທັງນັ້ນ ຈະໄດ້ແຕ່ລົດນະ. ໂທມາແຕ່ລະມື້ກໍບໍ່ຢາກໄດ້ຫຍັງ ຢາກໄດ້ເຄື່ອງຫຼິ້ນກໍເປັນລົດ. ຂ້ອຍນະ ສອນຢູ່ບ້ານນ້ຳໂທນ. ຫາຖ່ານມາດັງໄຟນະ ເຂົາເຈົ້າກະເອົາເຮັດກິນຢູ່ຫໍພັກ. ເຮົາສົງໄສມື້ຕໍ່ມາຊິເປັນວັນສິນທຸກຄົນ ເພາະວ່າຂ້ອຍຫຼຽວເຫັນອັນນັ້ນ ຫຼຽວເຫັນຄັນໝາກເບັງ. ອັນນີ້ຕອນຮຽນນຳກັນ ຈັກຜູ້ໃດແລ້ວຂ້ອຍກໍລືມນະ ລືມຊື່. ບ້ານໃດອະ? ບ້ານໃດເຮີ້ຍ? ຊື້ຫຍັງອ້າຍຄົນຫຼໍ່? ຊື້ຫຍັງ? ໂອ້ ຊື້ເຂົ້າກິນແລ້ວ. ເຮົາຍັງບໍ່ທັນໄດ້ເທື່ອເດີ ກຳລັງໄປ. ເຂົາເຈົ້າຊື້ໝົດແລ້ວ ເຮົາຍັງບໍ່ທັນຊື້. ເຂົ້າໃນຕະຫຼາດເນາະ. ໄປ ບັກຫຳນ້ອຍໄປ. ຈະໄດ້ປີ້ງປາບໍ່? ອ້າວ ບໍ່ຊື້ເລີຍເດີ ຂອງກິນເລີຍ ຍ່າງເລີຍ. ເພິ່ນຕັ້ງເຈີໄປເຊີເຊີເພິ່ນ ຈະໄດ້ເຊີແຫ້ງກໍຕ້ອງແລ່ນໄປໃສ່ເຊີເນາະ. ຮະ ຊວາໄກ່ບໍ່? ບັດກັບມາບໍ່? ຄືບໍ່ຊື້ແລ້ວກໍໄປເຮີ້ຍ. ໄປເລີຍ ທີ່ຫັນຈະຫິວນີ້. ອັນນີ້ກໍມີຫວາ? ຮະ? ຊຸດກິລາ ຊຸດກິລາບໍ່? ພຸ້ນລະ ໄດ້ເງິນພຸ້ນລະ ຈັ່ງຊື້ໃຫ້ຫຳນ້ອຍ. ເຂົ້າຕະຫຼາດຫາຊື້ຊຸດກິລາໃຫ້ທ້າວນ້ອຍນີ້ນະ ທ້າວຂັນທະວົງ ທ້າວພຸດທະວົງບໍ່? ວົງພະຈັນ ວົງພະຈັນ. ຊື້ເຄື່ອງໃຫ້ທ້າວວົງພະຈັນກ່ອນ. ເພິ່ນກໍເຕັ້ນດອງໆໄດ້ ຊິໄດ້ເຄື່ອງເດ້ ແຕ່ບໍ່ຮູ້ວ່າຍັງຊິໄດ້ຫຍັງ. ເອົ້າ ແມ່ໂຕໄປຄືຊື້ແບບນີ້ເສຍຊະເດ້. ໂອ້ ໂຕງາມໆເລີຍບະລາເອີຍ. ງາມເດ້ນີ້ນະ ພໍດີເລີຍໂຕນະ ຄົນສູງຍາວຊ້ຳ. ມັກບໍ່? ໄດ້ສີແດງ ມັກສີແດງເດ້ ສີແດງແບບນີ້ເດ້ຫານ້ອຍ. ນີ້ມີເບີ 9 ທາງຫຼັງ. ເອົາບໍ່? ມີມັກກໍໄດ້ໄປຕໍ່ ມັກແບບເລີ ຊອກຢູ່ພຸ້ນຊິເປັນເສື້ອເດັກນ້ອຍ ເສື້ອແບບ ໄດ້ບໍ່? ນ້ອຍບໍ່? ຫັ້ນເອີຍ ນັ້ນລະໃຫຍ່. ໃຫຍ່ນີ້ ໃຫຍ່ກໍມີນີ້ ຊື້ນີ້. ຊົງມັນນ້ອຍເນາະ. ປະມານນີ້ນີ້. ມັກງາມໄດ໋. ເຫັນບໍ່? ມັນເລືອກເອງເດ້ ທີ່ໃນບໍ່ໃສ່ ນັ້ນ ລູກຊາຍເພິ່ນ ເຮັດຈູນແຂນແມ່ ໄປເບິ່ງ ທຳໄມເອົາໄປເບິ່ງ ລາວຢາກໄດ້ຕາມໃຈມັນແລ້ວນະເຮີ້ຍ. ເອີ ຫັ້ນເດ້ ຊຸດໃຫຍ່ກໍມີນັ້ນເດ້. ເອີ ຫັ້ນເດ້ ນີ້ສີນີ້ບັກຫຼ້ານ້ອຍເສີຍ ພໍດີເລີຍເຈົ້າ. ເບິ່ງເປັນໄດ້ເລີະເຄິງຫະ ພໍແຫ້ງກໍມີແລ້ວ. ຍັງບໍ່ຮູ້ວ່າຊິເອົາຊຸດໃດບໍ່. ມັກສີແດງ ມັກສີແດງ. ໄດ້ຊິໜີບໍ່ໄດ້. ໂດຍ. ຂຽວນີ້ບໍ່ເອົາບໍ່? ບໍ່. ໂທມາເດີ. ເທົ່າໃດນີ້ຮະ? 65 ພັນ. ໄປ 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 ໄດ້ຫຼາຍອັນແລ້ວ. ເອົາ ປ່ຽນໃຫ້ແມ່ຫິ້ວແລ້ວ ມັນບໍ່ໄຫວ ບໍ່ໄຫວບໍ່? ໃສ່ແມ່ຫິ້ວນັ້ນ ເຫັນ ຈັດໜັກເຮີ. ຕະຫຼາດຫຼັກ 8 ເລາະອີກແລ້ວ ເລາະຊື້ລັດເຊົ້າລັດແລງ. ເພາະວ່າຂ້ອຍກໍໄດ້ຫຼາຍເຕີບຫຼາຍຢ່າງເຕີບເດ້ນີ້ ສາມຢ່າງ ສອງຢ່າງ. ຜູ້ທາງນີ້ສະຫິ້ວໝາກໂມໜັກເປັນກິໂລພຸ້ນລະ ສອບຊິຮອດຫ້ອງກໍພໍແຮງເຕີບລະ. ໜັກບໍ່ເວົ້າເລີຍ. ມັນຢາກຕີງແດ່ເດີທຸກຄົນເດີ ເພາະຂ້ອຍຍ່າງ ເພາະກ້ອງມັນຢາກສັ່ນໜ້ອຍໜຶ່ງ. ລົດເດີ ລົດເດີ ບ່ອນຝາກລົດນະ ກໍເປັນລະບົດລະເວບຢູ່ ຢູ່ວັກໃຜວັກມັນ ຢູ່ຈຸດໃຜຈຸດມັນ. ເຂົາເຈົ້າເອົາເຂົ້າມາຂາຍຮອດໃນຕະຫຼາດນີ້ນະ. ເມືອພາເບິ່ງໝາກໂມມັນຊິ ທອດມັນເນາະ ຄັນບໍ່ຊື້ ຊື້ນີ້ແຫຼະ ເຫັນທອດມັນ. ປ້າຈານເຮີ້ຍ ແຊບໄດ໋ຮ້ານນີ້ໄດ໋ ຈັກໄມ້ເທົ່າເດີ. ຕັດມາບາດນີ້ເຂົ້າມາພາບບ່ອນຊື້ຂອງກິນນະທຸກຄົນ. ດຽວກ່ອນ ນີ້ແຕ່ອາຫານແຊບໆທັງນັ້ນເລີຍ ອາຫານຢູ່ໃນເມືອງ ອາຫານທະເລ. ປາໄດ໋ ມັນຊິດອງເສື້ອຂາວເດ້ ໝາກໄມ້. ຂ້ອຍຊິຊື້ຫຍັງເດ້ມາກິນເດ້ ຍັງບໍ່ຮູ້ແນວຊື້ເທື່ອເດີ ຫາເລາະເບິ່ງກ່ອນ ຈັກຊິຊື້ອີ່ຫຍັງ ມີຊີ້ນມີຫຍັງ. ເຫຼັ້ນເທົ່າໃດ? 10 ພັນ. ເຄື່ອງມັນແພງ. ຂ້ອຍຊິຊື້ຫຍັງວະບາດນີ້ນະ ຈັກຊື້ເຄື່ອງມາເຮັດສີສວນ ກໍຈັກຊິເຮັດແນວໃດ ນ້ອງສາວກໍບໍ່ຢູ່. ເລາະເບິ່ງກ່ອນນະທຸກຄົນ ຢ້ານຊິລົກຜັກຢູ່. ຊິກິນແບບອາຫານທະເລກ່ອນເດີ. ຂາຍໂລແນວໃດນັ້ນ? ເຄິ່ງໂລກໍໄດ້ບໍ່? ໂອເຄ ແລ້ວເອົາຕົວໃຫຍ່ນີ້ເດີ. ຕົວໃຫຍ່ 170,000. ເອີ ເຄິ່ງໂລກໍໄດ້ຕິເນາະ. ບໍ່ໄດ້ບໍ່ຕົວນີ້? ເອົາເຄິ່ງໂລຕົວນີ້ຊະ ເອົາຕົວນີ້. ເອົາ 100,000 ບໍ່ນາງ? 100,000 ນະ. ຊິມາເຮັດແຈ່ວຊີຟູດກິນເລີຍ. ຊື້ໄປໝົດຫຼາຍອັນແລ້ວ ໄປຫາຊື້ແຈ່ວອີກກ່ອນບັດນີ້ນະ. ໄປເອົາແຈ່ວກ່ອນ ໄປຊື້ແຈ່ວຊີຟູດ ລືມແລ້ວ. ຊິມາເຮັດກຸ້ງກິນນະທຸກຄົນ ກິນອາຫານທະເລກ່ອນມື້ນີ້. ຕອນນີ້ກໍໄດ້ກຸ້ງມາແລ້ວນະ. ຳລັງຊິໄດ້ເລີະຂີ້ມັນອອກນີ້ແຫຼະ ເລີະຂີ້ມັນອອກແລ້ວ ແລ້ວກໍເຮົາກໍເຮັດເປັນແຈ່ວຊີຟູດ ຊື້ມາຫຼາຍອັນເຕີບທຸກຄົນ. ຊອຍແລ້ວ ແລ້ວ ຍັງບໍ່ທັນລົງແຈ່ວຊີຟູດ. ແລ້ວແລ້ວນະທຸກຄົນ ກຳລັງຈະເລີ່ມພິທີກິນ ມາເດີ ບາດນີ້ເດີ ແຈ່ວຊີຟູດກັບກຸ້ງ ຂ້ອຍຊື້ມາແຕ່ຕະຫຼາດ. ມື້ນີ້ກິນອາຫານທະເລແບບງ່າຍໆ.